ສະບາຍດີ ເອັຟຊີ ບ່າວສົມບູນທຸກທ່ານ. ມື້ນີ້ບ່າວສົມບູນລວບລວມເອົາວົງວຽນຢູ່ໃນນະຄອນໄກສອນ ຫຼືວ່າຢູ່ໃນເທດສະບານແຂວງສະຫວັນນະເຂດ ມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມວ່າມັນມີຈັກວົງວຽນ ແລະ ໃຫ້ທ່ານຜູ້ຊົມໄປເບິ່ງນຳກັນ ແຕ່ລະວົງວຽນນັ້ນມີຄວາມໝາຍ ແລະ ກະມີຄວາມງາມສ່ຳໃດເນາະທ່ານຜູ້ຊົມ. ເຮົາກະເຂົ້າມາວົງວຽນອັນດັບທີໜຶ່ງເລີຍທ່ານຜູ້ຊົມ. ອັນດັບທີໜຶ່ງນີ້ແມ່ນວົງວຽນໄດໂນເສົາ. ວົງວຽນໄດໂນເສົານີ້ຖືວ່າຕັ້ງຢູ່ເສັ້ນທາງເລກທີ 9 ນະ ເຂົ້າມາຈາກເຊໂປນ ແລະ ເຂົ້າມາຮອດຢູ່ຈຸດຫຼັກ 6 ທ່ານຜູ້ຊົມຈະສັງເກດເຫັນວົງວຽນໄດໂນເສົາ. ວົງວຽນໄດໂນເສົານີ້ຈະມີຢູ່ສາມສີ່ແຍກ. ແຍກທີໜຶ່ງ ແຍກໄປເສັ້ນ R1, ແຍກທີສອງແມ່ນລົງຂົວມິດຕະພາບລາວໄທແຫ່ງທີສອງ ສະຫວັນນະເຂດ ມຸກດາຫານ ແລະ ແຍກທີສາມແມ່ນແຍກເຂົ້າໃນເມືອງ. ສຳລັບວົງວຽນໄດໂນເສົານີ້ ກະມີຊື່ກາງເປັນສັນຍະລັກ ກະຄືຮູບແຄນ ແລະ ກະຮູບໄດໂນເສົານະ. ມາອັນດັບທີສອງ, ອັນດັບທີສອງແມ່ນວົງວຽນໝາກເບັງໃຫຍ່. ວົງວຽນເບັງໃຫຍ່ຖືວ່າຕັ້ງຢູ່ໃຈກາງຂອງຕົວເມືອງສະຫວັນນະເຂດເລີຍ. ວົງວຽນຕົວນີ້ຖືວ່າມີຢູ່ 11 ແຍກ, ແຕ່ລະແຍກກະຖືວ່າເປັນຊອຍຕົວເມືອງ, ເພິ່ນລວມແລ້ວລະຫວ່າງຊອຍຕົວນ້ອຍ ຊອຍຕົວໃຫຍ່ ລວມກັນທັງໝົດແມ່ນຖືເປັນວ່າ 11 ແຍກ. ແລະ ກະມາວົງວຽນໂຕທີສາມ, ວົງວຽນໂຕທີສາມແມ່ນວົງວຽນອົງມັງ ທ່ານຜູ້ຊົມ. ວົງວຽນອົງມັງນີ້ກະຕັ້ງຢູ່ໃຈກາງຂອງຕົວເມືອງຄືກັນ, ມີຢູ່ສີ່ແຍກຫ້າແຍກນີ້ລະທ່ານຜູ້ຊົມ. ແຍກທີໜຶ່ງກໍແຍກໄປຕະຫຼາດ, ແຍກທີສອງກໍແຍກເຂົ້າຄິວລົດເມສະຫວັນນະເຂດ. ວົງວຽນໂຕນີ້ກໍມີຮູບມັງເປັນສັນຍະລັກ. ວົງວຽນໂຕທີສີ່ ທ່ານຜູ້ຊົມ, ວົງວຽນໂຕທີສີ່ນີ້ເອີ້ນວ່າວົງວຽນພໍ່ກະດວດ. ອັນນີ້ກະວົງວຽນພໍ່ກະດວດນີ້ກະຕັ້ງຢູ່ແປະກັບໂຮງໝໍແຂວງສະຫວັນນະເຂດເລີຍ ວົງວຽນໂຕນີ້ທ່ານຜູ້ຊົມ. ແລ້ວກໍມີຮູບພໍ່ກະດວດຢືນຊີ້ມືໄປທາງທິດຕາເວັນອອກ. ນັ້ນກໍຄືໃຫ້ສື່ກາງໃຫ້ເຫັນເຖິງປະຫວັດສາດລາວ ຕັ້ງແຕ່ຄາວໃດໆພຸ້ນນະທ່ານຜູ້ຊົມ. ພໍ່ກະດວດກໍເປັນຜູ້ໜຶ່ງທີ່ວ່າມີຄຸນງາມຄວາມດີຕໍ່ປະເທດຊາດບ້ານເມືອງນະ. ຈັ່ງຊັ້ນແລ້ວເພິ່ນຈຶ່ງຕັ້ງວົງວຽນໂຕນີ້ວ່າ ວົງວຽນພໍ່ກະດວດ ຢູ່ຕໍ່ໜ້າໂຮງໝໍແຂວງສະຫວັນນະເຂດເລີຍທ່ານຜູ້ຊົມ. ວົງວຽນໂຕທີຫ້າ ແມ່ນວົງວຽນໂຄມໄຟໃຫຍ່. ໂຄມໄຟໃຫຍ່ນີ້ກະຕັ້ງຢູ່ຂອບໆແຖວນອກໆເທດສະບານເມືອງແດ່ໜ້ອຍໜຶ່ງ, ເຂົ້າມາຈາກບ້ານນາເຊັງ ແລະ ຈະມີແຍກໄປຕະຫຼາດສາມັກຄີໄຊ, ແຍກໄປຕະຫຼາດແລງ. ຈາກນັ້ນກໍຈະແຍກເຂົ້າໂພນສະຫວັນ ໝ່ອງຄົກໃຫຍ່. ວົງວຽນໂຕນີ້ກະເອີ້ນວ່າວົງວຽນກະບອງໃຫຍ່ ຫຼືວ່າວົງວຽນໂຄມໄຟໃຫຍ່. ແລະ ຕໍ່ມາທ່ານຜູ້ຊົມ, ວົງວຽນໂຕທີຫົກ ວົງວຽນຕິບເຂົ້າໃຫຍ່. ວົງວຽນຕິບເຂົ້າໃຫຍ່ນີ້ຕັ້ງຢູ່ຫົວເດີ່ນຍົນເກົ່າເດີທ່ານຜູ້ຊົມ. ວົງວຽນຕິບເຂົ້າໃຫຍ່ນີ້ແມ່ນສື່ກາງເຫັນສັນຍະລັກເຖິງວ່າຄົນລາວມັນມີຕິບເຂົ້າ, ເຂົ້າໜຽວ, ສຽງແຄນ. ອັນນີ້ກະໃຫ້ເຫັນເຖິງວັດທະນະທຳ, ຮີດຄອງປະເພນີ ແລະ ຄວາມເປັນຢູ່ຂອງຄົນລາວມາແຕ່ດຶກດຳບັນ. ອັນນີ້ເພິ່ນຈຶ່ງຕັ້ງວົງວຽນນີ້ຂຶ້ນມາ ຄືວ່າວົງວຽນຕິບເຂົ້າໃຫຍ່ ແລະ ແຄນຂ້າງໆຕິບເຂົ້າ. ເຂົ້າມາວົງວຽນໂຕທີເຈັດ ວົງວຽນໂຕທີເຈັດແມ່ນວົງວຽນອາຊຽນ ຕັ້ງຢູ່ເສັ້ນ R1 ແລ້ວກະເປັນຢູ່ຈຸດໃຈກາງຂອງເມືອງກະແມ່ນ. ວົງວຽນອາຊຽນນີ້ກະມີຄວາມໝາຍຄວາມສຳຄັນອີກຢ່າງໜຶ່ງນະ, ຕົວເປັນມົນໆກາງໆ ກະມີຄວາມໝາຍເຖິງສັນຍະລັກອາຊຽນ ແລະ ໃນວົງວຽນໂຕນີ້ຈະເຫັນທຸງຊາດ 10 ທຸງຊາດ ຫຼືວ່າ 11 ທຸງຊາດຂອງປະເທດອາຊຽນນີ້ລະທ່ານຜູ້ຊົມ. ວົງວຽນອາຊຽນນີ້ເພິ່ນກະຕົບແຕ່ງແບບຈົບງາມ, ຖະໜົນຫົນທາງກະຖືວ່າສະອາດດີທ່ານຜູ້ຊົມ. ມາວົງວຽນໂຕທີແປດ, ວົງວຽນໂຕທີແປດນີ້ເອີ້ນວ່າວົງວຽນກອງຕຸ້ມໃຫຍ່. ວົງວຽນກອງຕຸ້ມໃຫຍ່ນີ້ຕັ້ງຢູ່ລະຫວ່າງເສັ້ນຫ້ອງວ່າການ ເສັ້ນດຽວກັບວົງວຽນອາຊຽນນັ້ນແຫຼະທ່ານຜູ້ຊົມ. ມັນຈະມີທາງສອງເລນເຂົ້າມາ, ເຂົ້າມາທາງໂຮງໝໍເມືອງ ຫຼືວ່າໂຮງໝໍຕາ ຜ່ານເສັ້ນຫ້ອງວ່າການເຂົ້າມາ ກໍຈະເຫັນວົງວຽນນີ້ລະທ່ານຜູ້ຊົມ. ຈະເຫັນວົງວຽນກອງຕຸ້ມໃຫຍ່ນີ້ລະທ່ານຜູ້ຊົມ. ວົງວຽນກອງຕຸ້ມໃຫຍ່ນີ້ ອັນນີ້ກະ ເພິ່ນກະມີຄວາມໝາຍໃຫ້ເຫັນອີກດ້ານໜຶ່ງວ່າ ກອງຕຸ້ມ ຫຼືວ່າກອງເພນ ໃຫ້ມີສື່ຄວາມໝາຍເຖິງດ້ານສາສະໜາພຸດ ຫຼືວ່າວັດທະນະທຳ ຮີດຄອງປະເພນີຂອງຊາວລາວບັນດາເຜົ່າ. ໃນວົງວຽນກອງຕຸ້ມນີ້ ເພິ່ນກະມີຂະບວນຟ້ອນກອງອີຕຸ້ມ ຢູ່ໃນຖານຮອງຮັບຂອງວົງວຽນກອງຕຸ້ມນີ້ ເພິ່ນຕົບແຕ່ງກະຖືວ່າສວຍງາມນະທ່ານຜູ້ຊົມ. ຈັ່ງຊັ້ນແລ້ວ ບ່າວສົມບູນກໍໄດ້ກ່າວວົງວຽນມາທັງເຈັດແປດວົງວຽນໃຫ້ທ່ານຜູ້ຊົມໄດ້ຮູ້. ແຕ່ສິ່ງສຳຄັນແລ້ວ ມັນກະບໍ່ແປກປະຫຼາດດອກທ່ານຜູ້ຊົມ ເພາະວ່າແຂວງສະຫວັນນະເຂດນີ້ ມັນກະມີຫຼາຍແຍກ ຫຼາຍຊອຍ ມັນເປັນຕົວເມືອງທີ່ວ່າທົ່ງພຽງ ແລະກະມີເນື້ອທີ່ທີ່ກວ້າງໃຫຍ່ ເພາະວ່າສະຫວັນນະເຂດເປັນທົ່ງພຽງທີ່ໃຫຍ່ທີ່ສຸດໃນ ສປປ ລາວ ແລະໃນຕົວເມືອງສະຫວັນນະເຂດກໍມີການຈັດສັນລະບົບຫົນທາງສີ່ແຍກ ຫ້າແຍກ ມີຫຼາຍໝ່ອງ. ຈັ່ງຊັ້ນແລ້ວຈຶ່ງເຮັດໃຫ້ວົງວຽນຫຼາຍກວ່າໝູ່ໃນບັນດາແຂວງຕ່າງໆນະທ່ານຜູ້ຊົມ. ເອົາ ສຳລັບຄລິບນີ້ ບ່າວສົມບູນກໍນຳສາລະໜ້າຮູ້ມາໃຫ້ທ່ານຜູ້ຊົມໄດ້ຮູ້ ໄດ້ເບິ່ງ ໄດ້ຊົມ. ຜູ້ໃດທີ່ບໍ່ເຄີຍມາທ່ຽວສະຫວັນນະເຂດ ຫຼືວ່າຜູ້ໃດທີ່ເຄີຍມາ, ບ່າວສົມບູນນັບວົງວຽນມານີ້ ຍັງວົງວຽນຕົວໃດທີ່ວ່າບໍ່ທັນຄົບ ຂໍໃຫ້ທ່ານຜູ້ຊົມຄອມເມັນໄວ້ໃຕ້ຄລິບ ເພື່ອບອກວ່າບ່າວສົມບູນຍັງຊອກຂໍ້ມູນບໍ່ຄົບ ຫຼືວ່າອີ່ຫຍັງຕ່າງໆນະທ່ານຜູ້ຊົມ. ສຳລັບຄລິບນີ້ ບ່າວສົມບູນກໍຂໍຝາກໄວ້ເທົ່ານີ້. ຢ່າລືມກົດໄລ ກົດແຊ ແລະກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບ.